ພາມາອັບເດດເບິ່ງໂຄງການກໍ່ສ້າງຕຶກອາຄານລາວເຊັນເຕີ ຖືວ່າຖ້າຫາກວ່າຖືກສ້າງສຳເລັດແລ້ວ ຕາມເພິ່ນເວົ້າໃດ໋ ແມ່ນຈະກາຍເປັນຕຶກທີ່ສູງທີ່ສຸດໃນປະເທດລາວ. ແຕ່ວ່າຕອນນີ້ແມ່ນໂຮງແຮມລາຊະວົງເປັນຕຶກທີ່ສູງທີ່ສຸດເນາະ ແລະກະທີ່ວ່າເອົາມາລົງໃຫ້ເບິ່ງນີ້ ບໍ່ໄດ້ໝາຍຄວາມວ່າອວດອ້າງຜູ້ໃດດອກເດີ ກະແຄ່ມາອັບເດດວ່າ ຢູ່ບ້ານເມືອງເຮົາດຽວນີ້ມີໂຄງການແບບນີ້ແບບນີ້ເກີດຂຶ້ນ ຝາກເພື່ອມີຜູ້ຢາກຮູ້ກະມີນີ້ນະເນາະ ຜູ້ທີ່ຢາກເບິ່ງກະມີ. ສຳລັບທ່ານໃດທີ່ບໍ່ມັກກະຢ່າວ່າຊັ້ນວ່າຊີ້ເດີເຈົ້າ ເລື່ອນຜ່ານກ່ອນເນາະ ຈົນກວ່າທ່ານຈະເຈີຄລິບທີ່ທ່ານມັກ. ໂຄງການລາວເຊັນເຕີ ຖືວ່າເປັນໂຄງການທີ່ຈະກໍ່ສ້າງເປັນໂຮງແຮມ ຄອນໂດມິນຽມເນາະ ອາພາດເມັນຫຍັງຕ່າງໆນີ້ແຫຼະ ຕິດກັນ. ທີ່ວ່າຕຶກທີ່ເຫັນຢູ່ຫັ້ນ ທີ່ສ້າງເບິ່ງຄືແລ້ວນີ້ແມ່ນໂຄງການດຽວກັນເດີເຈົ້າ ຕ່າງແຕ່ວ່າຕຶກນັ້ນແມ່ນເພິ່ນເຮັດກ່ອນ ແລ້ວກ່ອນເນາະ ສ່ວນວ່າຕຶກນີ້ແມ່ນກຳລັງກໍ່ສ້າງຢູ່. ສະນັ້ນ ນະຄອນຫຼວງວຽງຈັນນີ້ ໃນປັດຈຸບັນນີ້ ກ່ຽວກັບເລື່ອງການກໍ່ສ້າງຕຶກລາງບ້ານຊ່ອງນີ້ ກະເຫັນວ່າມີຫຼາຍບ່ອນຫຼາຍທີ່ເກີດຂຶ້ນເນາະເຈົ້າ ມີຫຼາຍບ່ອນຫຼາຍທີ່ເກີດຂຶ້ນ. ລໍເບິ່ງອີກ 50 ປີນີ້ ນະຄອນຫຼວງວຽງຈັນກໍຈະປ່ຽນໂສມ ຈະມີຕຶກລາງບ້ານຊ່ອງເກີດຂຶ້ນຢ່າງຫຼວງຫຼາຍເນາະ. ເຮົາເຫັນໄດ້ຢູ່ແຖວເຂດດົງນາໂຊກພຸ້ນເຕັມເນາະ ຕຶກເກີດຂຶ້ນ ມັນກະເປັນຮູບແບບໃໝ່ສີສັນ ເປັນລັກສະນະແບບວ່າເປັນນະຄອນຫຼວງເນາະ ມັນກະຊິເປັນແບບໂດດເດັ່ນແດ່. ຈັ່ງໃດກະແລ້ວແຕ່ ຫຼາຍຄົນກະຄົງຊິບໍ່ຮູ້ ຈັກໜ່ອຍຊິວ່າ ມີແຕ່ຈີນອີກແລ້ວ ເພາະວ່າກະແນ່ນອນເນາະ ຂອງຈີນເພິ່ນມີເງິນເນາະ. ນີ້ກະແມ່ນຈີນຮົງກົງເດີ ມາລົງທຶນຮ່ວມກັບທາງກະຊວງ ປກສ ຫຼືວ່າປ້ອງກັນຄວາມສະຫງົບນີ້ແຫຼະເນາະ. ດິນນີ້ມັນເປັນດິນຕອນເກົ່າຂອງທາງກະຊວງ ປກສ ເພິ່ນເດີເຈົ້າເນາະ ແລ້ວກະຮ່ວມມືກັນເນາະ ກັບທາງຮົງກົງຈາກ ສປ ຈີນ ມາສ້າງນີ້ເນາະ. ບໍ່ແມ່ນວ່າມີແຕ່ເຂົາເຈົ້າມາລົງທຶນ 100% ເຮົາກະມີສ່ວນນຳຢູ່. ນີ້ແມ່ນຂໍ້ມູນເດີ ເວົ້າຕາມຂໍ້ມູນທີ່ເພິ່ນເຄີຍໄດ້ລົງຂ່າວຜ່ານມາເນາະເຈົ້າ. ຈະເປັນຕຶກທີ່ມີຄວາມສູງຢູ່ທີ່ 48 ຊັ້ນເນາະ 48 ຊັ້ນ. ທີ່ຈິງແລ້ວຂຶ້ນຈາກໜ້າດິນໄປມັນ 46 ຊັ້ນ ແຕ່ວ່າບວກກັບທັງອີກສອງຊັ້ນໃຕ້ດິນ ກະເປັນລວມກັນເປັນ 48 ຊັ້ນ. ເອົາມາເບິ່ງຕື່ມເນາະເຈົ້າ ວ່າຖ້າຫາກສ້າງຂຶ້ນແລ້ວ ຈະເປັນຮູບຕາ ແບບວ່າມັນກໍຈະໂດດເດັ່ນ ເຮັດໃຫ້ນະຄອນວຽງຈັນນີ້ແຈ້ງຂຶ້ນເດ້. ຕອນກາງຄືນເພິ່ນກະຊິມີການເປີດໄຟເນາະ. ພີ່ນ້ອງວ່າຝາກຝັງວ່າ ສ້າງຕຶກລາງບ້ານຊ່ອງແລ້ວ ກະຢ່າລືມສ້າງຖະໜົນຫົນຖອກຫົນທາງເດີເຈົ້າ. ແອດມິນກະເຊື່ອໝັ້ນວ່າ ຖະໜົນຫົນທາງນີ້ເພິ່ນກະຊິເຮັດຢູ່ຄືກັນຫັ້ນແຫຼະເນາະ ຕ່າງແຕ່ວ່າມັນອາດຊິບໍ່ທັນໃຈເຮົາຫັ້ນແຫຼະນະ ໂດຍສະເພາະແມ່ນເຂດທີ່ມັນຍັງບໍ່ທັນມີການປູຢາງ ຫຼືວ່າເປັນຂຸມເປັນບໍ່ ປູແລ້ວກະເພພັງ ເປັນຂຸມເປັນບໍ່ ອັນນີ້ກະຢາກຝາກຫັ້ນແຫຼະເນາະ. ກະຢາກໃຫ້ທາງມັນດີ ເຫັນດີນຳຫັ້ນແຫຼະ ການສ້າງທາງເປັນສິ່ງທີ່ດີທີ່ສຸດເນາະ ເພື່ອຄວາມສະດວກສະບາຍຂອງໝົດທຸກຄົນນີ້ແຫຼະເຈົ້າ ບໍ່ວ່າແຕ່ຄົນລາວ ຄົນຕ່າງປະເທດມາ ເພິ່ນກະສະດວກສະບາຍ. ຂອບໃຈທີ່ຕາມຮັບຊົມ ຖ້າຫາກວ່າເປັນປະໂຫຍດ ກະຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ແລະທ່ານຜູ້ຊົມຈະບໍ່ຜິດຫວັງໃນການອັບໂຫຼດຄລິບໃນຄັ້ງຕໍ່ໄປ. ຂອບໃຈຫຼາຍໆເຈົ້າ. ດອກຈຳປານັ້ນຫຼື ໄດ້ຍິນແຕ່ຊື່ຍັງຫອມ ຫຼັບຕານຶກດົມດອມ ກິ່ນຫອມໄປຮອດຫົວໃຈ ຍ້ອນດວງຈຳປາກໍເປັນບຸບຜາມາລາຍິ່ງໃຫຍ່. ສະໂມສອນກິລາໃນຮົ່ມສຳລັບຄົນພິການ ນີ້ກໍແມ່ນເປັນການຊ່ວຍເຫຼືອລ້າຈາກເຈົ້າຍິງໄອໂກະ ຫຼືວ່າລັດຖະບານ ແລະ ປະຊາຊົນຍີ່ປຸ່ນ. ຕ້ອງຂໍຂອບໃຈຫຼາຍໆເດີ ຂໍໃຫ້ພະອົງຊົງພະຈະເລີນ. ຄົນຍີ່ປຸ່ນ ຄົນເກົາຫຼີ ເພິ່ນໃຫ້ຄວາມສົນໃຈໃນການຊ່ວຍເຫຼືອກ່ຽວກັບເລື່ອງສູນຂໍ້ມູນຂ່າວສານ ຫຼືວ່າກ່ຽວກັບເລື່ອງຕຶກຄົນພິການເນາະ. ອັນນີ້ແມ່ນເປັນສະໂມສອນກິລາໃນຮົ່ມສຳລັບຄົນພິການ. ຂໍຂອບໃຈເພິ່ນຫຼາຍໆເນາະ ເພິ່ນມາເບິ່ງເດ້ນີ້. ເຈົ້າ ມາອັບເດດເບິ່ງນະຄອນຫຼວງວຽງຈັນກັບໂຄງການກໍ່ສ້າງ ແລະກະໃນເນື່ອງໃນວັນຊາດທີ 2 ທັນວາ ຄົບຮອບ 50 ປີ ເພິ່ນມີການປະດັບປະດາເອຢອງສະຖານທີ່ຫຼາຍໆຈຸດຫຼາຍແຫ່ງເນາະ. ສະນັ້ນກະຢາກເອົາມາຝາກມາຕ້ອນທ່ານຜູ້ຊົມ. ຕອນນີ້ແອດມິນນະໄດ້ໃຊ້ກ້ອງສຳຮອງເດີເຈົ້າ. ເພາະວ່າໜ່ວຍນັ້ນສາກຢູ່ບ້ານລືມເນາະ ສາກຢູ່ເຮືອນລະລືມເອົາມາ ກໍເລີຍໄດ້ໃຊ້ໂຕໂທລະສັບນີ້ນະ ເປັນເຄື່ອງສຳຮອງ. ເອົ້າ ຈັ່ງໃດກໍຫວັງວ່າຄົງຈະພໍເຫັນໄດ້ຊັດເຈນຢູ່ເນາະເຈົ້າທ່ານຜູ້ຊົມ. ນີ້ບັນຍາກາດຢູ່ທີ່ເນາະ ຢູ່ທີ່ຖະໜົນດົງປ່າລານເນາະ ເນື່ອງໃນໂອກາດວັນຊາດນີ້ແຫຼະ ໃກ້ຈະຕ້ອນຮັບ ເຮົາຈະເຫັນວ່າມີໂຄງການກໍ່ສ້າງ ຢູ່ເບື້ອງຊ້າຍມືນີ້ກໍຈະມີໂຄງການກໍ່ສ້າງຂຶ້ນໃໝ່ເນາະ ສ່ວນວ່າຢູ່ເບື້ອງຂວາມືເຮົາເຫັນຢູ່ນີ້ເປັນດອນຈັນເກົ່າ ໜອງຈັນ ບໍ່ແມ່ນດອນຈັນ ເວົ້າຜິດພາດເຈົ້າທ່ານຜູ້ຊົມ ໜອງຈັນເນາະ. ກໍເລີຍແບບວ່າ ເພິ່ນກໍປະດັບປະດາດ້ວຍທຸງຊາດ ທຸງພັກໃສ່ເສົາ ແລ້ວກໍເປັນສີສັນ ເປັນລັກສະນະໃຫ້ຮູ້ເນາະວ່າເປັນວັນສຳຄັນຕ່າງໆເນາະ. ສ່ວນວ່າເບື້ອງຊ້າຍມືນີ້ກໍມີການກໍ່ສ້າງຕຶກອາຄານ. ອັນນີ້ຕາມມຸມມອງຄວາມຄິດ ແອດມິນຄິດວ່າເພິ່ນເຮັດໜ້ອຍຊັ້ນຈັ່ງຊີ້ນະ ສອງຊັ້ນຈັ່ງຊີ້ນີ້ ຄິດວ່າ ໂອ້ ບໍ່ຢາກຄັກປານໃດ. ເປັນຫຍັງຈຶ່ງວ່າຊັ້ນ? ເຮົາເວົ້າຜ່ານມາອີກເທື່ອໜຶ່ງເນາະ ກໍຄືແບບວ່າໃນຂອບເຂດດິນແຖວນີ້ນີ້ມັນບໍ່ມີແລ້ວເນາະ ມັນແຄບ ດິນນີ້ມັນແອອັດໄປເບິດດ້ວຍຕຶກຫຼັງບ້ານຊ່ອງເບິດແຫຼະເນາະ. ມັນກໍຊິເສຍພື້ນທີ່ຊື່ໆຫັ້ນນະ ຄວາມໝາຍຫັ້ນນະ. ຄັນສົມມຸດວ່າເຮົາເຮັດຕຶກສູງຂຶ້ນໄປ ມັນກໍຈະມີພື້ນທີ່ໃຊ້ສອຍຫັ້ນນະ. ຄັນເວົ້າຈັ່ງຊີ້ກໍຢ່າຊິຄິດວ່າມັກຕຶກສູງເດ້ລະ ຖ້າຫາກວ່າມັກມັນກໍບໍ່ແປກ ນະຄອນຫຼວງເນາະ. ມັນເວົ້າເລື່ອງຄັນຕຶກສູງມັນກໍມີເນື້ອທີ່ເພີ່ມ ຄັນມີເນື້ອທີ່ເພີ່ມຈັ່ງຊີ້ ມັນກໍເວົ້າເລື່ອງການໃຊ້ງານແມ່ນບໍ່ເຈົ້າທ່ານຜູ້ຊົມ? ເວົ້າເລື່ອງການໃຊ້ງານ ມັນກໍຈະໄດ້ປະໂຫຍດຫຼາຍຂຶ້ນຊີ້ນະເນາະ. ເອົາປະມານນີ້ເຈົ້າ. ນີ້ແມ່ນຄິວລົດເມຕະຫຼາດຂົວດິນເນາະ ຕະຫຼາດເຊົ້າແມ່ນຢູ່ພຸ້ນ ແຕ່ສ່ວນໃຫຍ່ເຂົາເຈົ້າມັກຈະຮ້ອງວ່າຄິວລົດເມຕະຫຼາດເຊົ້າ ປະມານນັ້ນ. ນີ້ແຫຼະ ມາຈອດຢູ່ຈັ່ງຊີ້ນີ້ກໍຍາກໆແລ້ວເນາະ. ມາຈອດບ່ອນທາງເຮົາຊິຫຼອກຊິລ້ຽວຊີ້ກໍຍາກໆເນາະ ແມ່ນແທ້ບໍ່ຄວນຈະມາຈອດເນາະ. ເອົ້າ ມາທາງນີ້ກໍຊິໄດ້ເຫັນ BRT ຫັ້ນແຫຼະເນາະ ເຮົາກໍຊິເວົ້າໄປນຳຖະໜົນຫົນທອງຫົນທາງໄປຫັ້ນນະເຈົ້າທ່ານຜູ້ຊົມ. ນີ້ກໍເຫັນວ່າເກືອບວ່າແລ້ວແລ້ວລະ ອັນນີ້ນະ ແຕ່ກໍຍັງຢູ່ບໍ່ທັນສົມບູນເນາະ ແຕ່ວ່າກໍເກືອບວ່າແລ້ວ. ນີ້ກໍຍັງເຫັນເຂົາມາສ້າງຢູ່ ມາສ້າງ ມາອີ່ຫຍັງເກາະ ບາງຄົນມານັ່ງປັ່ນນ້ຳໃສ່ ເປັນບ່ອນຈອດລົດອີກ. ສ່ວນເບື້ອງນີ້ນີ້ກໍຄັນຈອດປຶບນີ້ກໍເຫັນໂລດແລ້ວນີ້ ວ່າເປັນແນວໃດນີ້ ດີກັນຍາກໂລດຫັ້ນແຫຼະ. ເບື້ອງນີ້ກໍຍັງຈອດໄດ້ຄືເກົ່າເນາະ ເພາະວ່າມັນມີຕະຫຼາດຢູ່ທາງໃນຫັ້ນ ແລ້ວກະຮ້ານຄ້ານີ້ແຫຼະ ທາງຂອບທາງນີ້ ກະຊິຍາກແດ່ໜ້ອຍໜຶ່ງ ຄັນວ່າບໍ່ໃຫ້ຈອດ ລູກຄ້າກະຊິໄປຈອດຢູ່ໃສຊີ້ນະ ຄວາມໝາຍກໍຄືຊິວ່າແບບນັ້ນແຫຼະເນາະ. ນີ້ເປັນບ່ອນຈອດລົດເອົາຊື່ໆເດີເຈົ້າທ່ານຜູ້ຊົມເນາະ. ໂອ້ ຈອດເລີຍເນາະ. ແນວໃດເນາະ ເພິ່ນກໍຊິມີຜ່ອນສັ້ນຜ່ອນຍາວຢູ່ຫັ້ນແຫຼະ ແລ້ວກໍດີ ຈັ່ງເບິ່ງ ຖ້າເບິ່ງຕື່ມເນາະເຈົ້າ ວ່າຈະເປັນຈັ່ງໃດ. ແລ້ວວິຊາໜຶ່ງທີ່ຮຽນມາ ດຽວນັ້ນຍັງບໍ່ຮູ້ເທື່ອ. ບັດນີ້ມາເບິ່ງ ສັງເກດເບິ່ງເດີ BRT ເດ້ ເສົາໄຟ BRT ຈະມີປ້າຍບອກ BRT ຊັດເຈນໄດ໋ ຢູ່ເທິງ. ເສົາໄຟທີ່ເພິ່ນມາໃສ່ໃໝ່ນີ້ແມ່ນວ່າເປັນເສົາໄຟທີ່ຈະເສີມກ່ຽວກັບເລື່ອງໄຟ BRT ນຳຫັ້ນນະເຈົ້າເນາະ. ອັນນີ້ແມ່ນ BRT ເຂດວັດທາດຝຸ່ນເນາະເຈົ້າ. ນີ້ເຂດວັດທາດຝຸ່ນ. ໂອ້ ກໍມີລົດມາຈອດຢູ່ກາງທາງນີ້ອີກເດ້ເຈົ້າ. ນີ້ ສ່ວນນີ້ຍັງ ຈຸດນີ້ມັນໃສ່ໃໝ່ ແຕ່ວ່າຍັງບໍ່ທັນໄດ້ຕິດຕັ້ງລະບົບໄຟໃສ່ເນາະ. ກໍຊິປະມານນີ້ ກໍຄ່ອຍໆໄປຄ່ອຍມາຫັ້ນແຫຼະເຈົ້າ. ອອກມານີ້ກໍແມ່ນເປັນຖະໜົນທີ່ຈະອອກມາປະຕູໄຊ ເບິ່ງໄດ້ກໍງາມແມ່ນບໍ່ເຈົ້າ? ງາມເນາະ. ຂີດເສັ້ນແຕ້ມເສັ້ນກໍງາມຫັ້ນແຫຼະ ຄືກັນກັບເຂົາເຈົ້າເວົ້າຫັ້ນແຫຼະວ່າ ຄັນແມ່ຍ່າແມ່ຍິງໃສ່ກະແປ້ງນ້ຳແດງ ແຕ່ວ່າບໍ່ແຕ້ມຄິ້ວ ບໍ່ທາສົບຊີ້ນະ ປະມານນັ້ນ ເພິ່ນສົມທຽບ ກໍເລີຍເອົາມາເວົ້າຕະຫຼອດໂຕນີ້ເນາະ. ງາມບໍ່? ງາມຫຼາຍເນາະ ງາມຫຼາຍ. ນີ້ເນາະ ບາດນີ້ມາເບິ່ງ ໂອ້ ຢູ່ນີ້ມີບ່ອນອັນນັ້ນເດ້ນີ້ ທີ່ນັ່ງກິນກາເຟຄັກໆເລີຍເດ້ນີ້ນະ. ເພິ່ນປະດັບປະດາດ້ວຍທຸງຊາດ ທຸງພັກ ຢູ່ ຢູ່ທີ່ຈຸດປະຕູໄຊ. ແລ້ວນີ້ກໍແມ່ນແລ້ວ BRT ເບິ່ງ ຂໍເຂົ້າໄປເບິ່ງຈັກໜ້ອຍໜຶ່ງ. ນີ້ກໍຊິປະມານນີ້ ເອົາ ຂໍອອກຊະ ກໍເລີຍເພິ່ນຊິວ່າແຫຼະເນາະ. ເປີດນ້ຳພຸຈັ່ງຊີ້ຕົວະເນາະ ມັນຈະງາມເນາະ ງາມຫຼາຍ ແບບນີ້ແຫຼະ BRT. ເຮົາກໍຈະເຂົ້າໄປແລ້ວ BRT. ນີ້ ຈິວ ສ່ວນຢູ່ນີ້ໂຮງແຮມກໍຕອກເສົາເຂັມເລີຍເນາະ ຕອກເສົາເຂັມລະ ຖືວ່າຖ້າແລ້ວນີ້ກໍຈະເປັນໃບໜ້າໃບຕາໃໝ່ອີກ. ມາຈຸດນີ້ແມ່ນເຂດໂພນສະອາດ ສອງຂ້າງທາງເນາະ ເພິ່ນກໍປະດັບປະດາດ້ວຍທຸງຊາດ ທຸງພັກ ເພາະວ່າເປັນລໍຖ້າກຽມສະເຫຼີມສະຫຼອງວັນຊາດທີ 2 ທັນວາປີນີ້ ພໍດີຄົບຮອບ 50 ປີເນາະ ໃນການສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີວ່າຊັ້ນຊະ. ເອົາ ເຂດນີ້ແມ່ນຈຸດໂພນສະອາດ ສະຖານີ BRT ໂພນສະອາດ. ໃຫ້ທ່ານຜູ້ຊົມເບິ່ງຕື່ມ ສຳລັບຜູ້ທີ່ຍັງບໍ່ທັນຮູ້ດອກວ່າເນາະ ແຕ່ວ່າເສົາໄຟ ເມື່ອກີ້ເຮົາກໍເວົ້າມາແລ້ວເນາະ ເດ ເພິ່ນກໍມີບອກໄຟຂຽວ BRT ຄວາມໝາຍວ່າຂຽວຂອງເພິ່ນ ເພິ່ນສາມາດໄປໄດ້ເດ້. ສ່ວນວ່າມາຮອດຢູ່ນີ້ກໍຕ້ອງໄດ້ຢຸດເນາະ. ສັງເກດເບິ່ງປ້າຍທີ່ວ່າເພິ່ນໃສ່ໄຟແດງໄຟຂຽວໃໝ່ນີ້ນະເຈົ້າທ່ານຜູ້ຊົມ ກໍຄືອັນນ່າ ຈຸດ ເຫັນບໍ່ ເພິ່ນໃສ່ເປັນ BRT ຢູ່ຫັ້ນເນາະ ສີແດງ ເພິ່ນກໍລໍຖ້າຄືກັນກັບລົດເຮົາທຳມະດານີ້ແຫຼະ ອັນນ່າ ປະມານນີ້. ຊູມໄກບໍ່ໄດ້ເນາະ ດຽວນີ້ມັນເປັນກ້ອງສຳຮອງ ລືມຂອງແທ້. ເອົາ ສືບຕໍ່ໄປຕໍ່. ໂອ້ ສົງໄສຢູ່ນີ້ເພິ່ນອັນນັ້ນເດີເຈົ້າທ່ານຜູ້ຊົມ ເພິ່ນລັດບໍ່ໃຫ້ໄປເນາະ ບໍ່ແມ່ນເຮົາຄືນດື້ຂຶ້ນມາທາງ BRT ເພິ່ນເດີ ເພິ່ນເອົາກະຈວຍລັດໄວ້ແບບນີ້ເນາະ ໝາຍຄວາມວ່າເພິ່ນມີຫຍັງຈັກຢ່າງແຫຼະ ຢູ່ທາງຂອບທາງເບື້ອງນັ້ນ. ເອົາ ພໍດີຊິໄດ້ໂອກາດມາຂຶ້ນ BRT ນຳກັນກັບທ່ານຜູ້ຊົມ ໄດ້ມີໂອກາດໄດ້ມາຂີ່ BRT ກໍຈະປະມານນີ້ເຈົ້າ. ກໍງາມຫັ້ນແຫຼະ ມັນກໍສະບາຍແຫຼະເນາະ ເຂົ້າ BRT ມັນກໍຊິປະມານນີ້ເນາະ. ໂອ້ ຄັກໆໆ ນີ້ເນາະ. ເຮົາເວົ້າແລ້ວເວົ້າອີກເນາະ ຕອນນີ້ເຮົາຢູ່ໃນແລວຂອງ BRT ເວົ້າອີກເທື່ອໜຶ່ງເນາະ ເຮົາບໍ່ໄດ້ຂີ້ດື້ໜ້າດ້ານເຂົ້າມາໃນ BRT ໃດເນາະ ບໍ່ໄດ້ຕັ້ງໃຈຈະເຂົ້າມາໃນ BRT ຕ້ອງເວົ້າແບບນີ້ໃຫ້ຟັງ ຢ່າຊິດຣາມາ ເພາະວ່າເມື່ອກີ້ນີ້ເພິ່ນເອົາກະຈວຍກັ້ນທາງເບື້ອງນີ້ໄວ້ເນາະ ເບື້ອງຂວາມືເຮົານີ້ໄວ້ ສະນັ້ນມັນກໍເລີຍ ເພິ່ນກໍເລີຍປ່ອຍໃຫ້ເຂົ້າມາທາງນີ້ນະ ຍ້ອນວ່າເພິ່ນມີເຫດຜົນຂອງເພິ່ນເນາະ ເພິ່ນຈັ່ງກັ້ນ. ນີ້ມາເບິ່ງດູວ່າດ້ວຍເຫດຜົນອັນໃດເພິ່ນຈຶ່ງປິດເສັ້ນນັ້ນ ເພິ່ນກໍມີເຫດຜົນເພິ່ນຈຶ່ງປິດເນາະ. ເຮົາກໍໂຊກດີໄດ້ເຂົ້າມາ BRT ນີ້ນະເຈົ້າທ່ານຜູ້ຊົມ ເພິ່ນເຮັດວຽກຂອງເພິ່ນຢູ່ນີ້ເດ້ ເຮັດຫຍັງນີ້ບໍ່ຮູ້ເນາະ. ນີ້ເນາະ ເພິ່ນເຮັດອະນາໄມນີ້ແຫຼະ ປະດັບປະດາໄຟ ທຸງໄຟທຸງຫຍັງນີ້ເນາະ ທຸງໄຟ. ໂອ້ ເຂົ້າມາ BRT ແບບນີ້ ໂອ້ ຄັກແທ້ເນາະ ໄດ້ຂີ່ BRT ແລ້ວ. ບັດນີ້ເຮົາຊິບໍ່ເຂົ້ານີ້ ນີ້ເພິ່ນຫ້າມເຂົ້າເນາະ ເພິ່ນກໍມີປ້າຍບອກແລ້ວເດ້ ຫ້າມເຂົ້າ BRT. ກໍຢ່າຊິຝືນເຂົ້າເຖາະ ພີ່ນ້ອງປ້ອງປາຍເຮົາເອີຍ ເພິ່ນຫ້າມເຮົາກໍຢ່າເຮັດເນາະ ເພາະວ່າມັນກໍເວົ້າເລື່ອງຫຼາຍຢ່າງ ມັນເປັນລະບຽບຂອງເພິ່ນ. ເອົາ ວ່າຊີ້ຊະ ອົດສາເອົາຫັ້ນແຫຼະ ເຮົາກໍດີເນາະ. ກໍຈະປະມານນີ້ ນີ້ ໂອ້ ເຮັດອະນາໄມໄດ້ເດ້ນີ້ ເຮັດອະນາໄມອີ່ຫຍັງເນາະນີ້ເນາະ. ວັນຊາດເດ້ເນາະ ຕ້ອນຮັບວັນຊາດທີ 2 ທັນວາ. ຈຸດເຂດນີ້ກໍງາມເນາະເຈົ້າທ່ານຜູ້ຊົມ ເຫັນວ່າເພິ່ນປະດັບປະດາດ້ວຍທຸງຊາດທຸງພັກ ແລ້ວກະແລ້ວ BRT ກະຖືວ່າປອດໂປ່ງຢູ່ຫັ້ນເນາະ ບໍ່ມີລົດ. ເມື່ອກີ້ເຮົາກະໄດ້ເຂົ້າມາແລ້ວເນາະ ເນື່ອງຈາກວ່າເພິ່ນເຮັດວຽກເບື້ອງທີ່ເຮົາຂັບຢູ່ນີ້ ເພິ່ນກະເລີຍເປີດໂອກາດໃຫ້ຂຶ້ນ BRT ວ່າຊັ້ນຊະ. ເອົາແລ້ວ ບາດນີ້ນະ ຕຳກັນລະ. ໂອ້ ຮຽບຮ້ອຍ ປ້າຍລັດ ປ້າຍຟ້າອີກເນາະ ຕຳກັນແລ້ວ. ຈຸດນີ້ກະແມ່ນແລ້ວ BRT ໂພນເຄັງ ຄ່ອຍໂພນເຄັງລະນີ້ນະເຈົ້າ. ທີ່ວ່າຖ້າຫາກວ່ານ້ຳຖ້ວມນີ້ ຄັນຖ້ວມຮອດໂພນເຄັງໄດ້ນີ້ ນະຄອນຫຼວງວຽງຈັນໝົດເນາະເຈົ້າ ແມ່ນວ່າໝົດເລີຍ. ນະຄອນຫຼວງວຽງຈັນແມ່ນຖ້ວມໝົດເລີຍ ເພາະວ່າຄ່ອຍໂພນເຄັງນີ້ ໂພນເຄັງນີ້ແມ່ນບ່ອນສູງອີ່ຫຼີໃດ໋ ມີໂພນເຄັງກັບດົງໂດກເນາະ ທີ່ວ່າສູງແທ້ໆນີ້ແຫຼະ. ຖ້າຫາກນ້ຳຖ້ວມໂພນເຄັງກັບຖ້ວມດົງໂດກໄດ້ນີ້ກະ ນະຄອນຫຼວງວຽງຈັນນີ້ບໍ່ເຫຼືອເນາະ ທຸກພື້ນທີ່. ອ້າວ ງາມເນາະ ຂີດເສັ້ນແຕ້ມເສັ້ນໜຶ່ງງາມເລີຍ. ຍອມຮັບວ່າງາມແທ້ໆ ຕ່າງແຕ່ວ່າເສຍດາຍອັນດຽວ ເວົ້າແລ້ວເວົ້າອີກຢູ່ນີ້ແຫຼະ ທາງແຄບໂພດ. ຄັນມັນໄດ້ອີກ ອອກໄປອີກຊ່ອງທາງໜຶ່ງເນາະເຈົ້າທ່ານຜູ້ຊົມ ໄດ້ອອກໄປອີກນີ້ນະ ແລ້ວທາງໜຶ່ງລົດແລ່ນນີ້ນະ ໃຫ້ມັນເປັນສາມເລນໄດ້ນີ້ນະ ໂອ້ ກະໂອເຄຢູ່ໃດ໋ເນາະ. ບາດນີ້ເພິ່ນເຮັດທາງນີ້ເຮັດແລ້ວແລ້ວເດ້ເນາະ. ຕໍ່ໄປກະຫວັງວ່າຢູ່ທີ່ຂອບເຂດບ້ານທີ່ວ່າຍັງບໍ່ທັນໄດ້ປູຢາງ ຊານເມືອງນະຄອນຫຼວງວຽງຈັນເນາະ ບໍ່ທັນໄດ້ປູຢາງ ເປັນທາງເປັນຂຸມເປັນຫຍັງ ຈະໄດ້ຮັບການປັບປຸງ ໃຫ້ມີການປູຫັ້ນແຫຼະເນາະເຈົ້າ. ປະມານນັ້ນ. ເບິ່ງລົດຕິດເນາະ ລົດຕິດຫຼາຍແທ້ ຫຼາຍແທ້ຫຼາຍວ່າ. ເບິ່ງຄວາມແອດມິນມັກດອກຈຳປາເຈົ້າທ່ານຜູ້ຊົມ ນີ້ ຢູ່ລົດກະຍັງມີເນາະ. ລົດຕິດຍາວຢຽດເລີຍເຈົ້າ. ບາດນີ້ເຮົາມາຮອດຈຸດຂອບເຂດສະຖານີໂພນພະເນົາເນາະ ນີ້ເພິ່ນໃສ່ວ່າສະຖານີໂພນພະເນົາ ຖືກຕ້ອງເນາະ. ຍັງສ້າງຢູ່ບໍ່ແລ້ວເດີເຈົ້າ BRT ນີ້ບໍ່ແມ່ນແລ້ວເດ້ ສ້າງຍັງບໍ່ແລ້ວເທື່ອເດີ. ນີ້ຖືວ່າເປັນພາບບັນຍາກາດທີ່ເຮົາອັບເດດທ່ານຜູ້ຊົມໄດ້ເບິ່ງລ່າສຸດເນາະ ສຳລັບຕ້ອນຮັບວັນຊາດທີ 2 ທັນວາ ຄົບຮອບ 50 ປີ. ເຮົາກໍຈະເຫັນວ່າມີຫຼາຍຢ່າງປ່ຽນແປງ. ນອກຈາກນີ້ແລ້ວ ເພິ່ນກໍຍັງມີການປະດັບປະດາ ປູກດອກໄມ້ໃສ່ອັນນັ້ນນະ ວົງວຽນຫັ້ນນະ ກໍຫຼາຍຈຸດຫຼາຍແຫ່ງໄດ໋ ທີ່ວ່າແອດມິນໄດ້ເຫັນຜ່ານມາເນາະ ແຕ່ວ່າລືມຖ່າຍວິດີໂອໄວ້. ກໍຫວັງຢ່າງຍິ່ງວ່າ ຫຼັງຈາກວັນຊາດໄປແລ້ວເນາະ ກ່ຽວກັບເລື່ອງດອກໄມ້ໃນກາງທາງ ກໍຄົງຈະສົດຊື່ນຂຽວງາມເນາະເຈົ້າ. ຫວັງຢ່າງຍິ່ງວ່າເພິ່ນຈະມີການຫົດໃຫ້ມັນຈົບມັນງາມຕະຫຼອດໄປ ເພາະວ່າດອກໄມ້ນີ້ເອົາໄປປູກ ອັນນີ້ກໍເວົ້າເລື່ອງງົບປະມານເດ້ເຈົ້າ ບໍ່ແມ່ນຖືກເດ້. ດອກໄມ້ໃນນະຄອນຫຼວງນີ້ ໃນເມືອງໃຫຍ່ ສະນັ້ນໃຜຢາກເຮັດທຸລະກິດກ່ຽວກັບປູກດອກໄມ້ຂາຍນີ້ກໍໄດ້ເງິນນີ້ເຈົ້າ ທ່ານຜູ້ຊົມ ໄດ້ເງິນ. ເພາະວ່າຮີດຄອງປະເພນີລາວເຮົາ ບູຊົມບູຊາກໍຕ້ອງໃຊ້ດອກໄມ້ເນາະ. ດຽວນີ້ມັນຊິໄປຂໍກັນບໍ່ໄດ້ແລ້ວເດ້ ກ່ຽວກັບດອກໄມ້ກໍດີນີ້ ມັນຕ້ອງໄດ້ຊື້ໄດ້ຫາເອົາວ່າຊັ້ນຊະ ເປັນເງິນເປັນຄຳເບິດວ່າຊີ້. ສ່ວນວ່າຢູ່ເບື້ອງນີ້ຍັງບໍ່ທັນເຫັນເພິ່ນຂີດເສັ້ນແຕ້ມເສັ້ນເນາະ ເພິ່ນອາດຈະເຮັດນຳຫຼັງບໍ່ ຫຼືວ່າແນວໃດ. ຄິດໄດ້ກໍໃຫ້ເພິ່ນໃສ່ແຕ້ມເບິດທຸກເສັ້ນຊະເນາະ ເພາະວ່າມັນຈະເຫັນແບ່ງເລນກັນຊັດເຈນດີ. ຄືເຮົາເວົ້າຜ່ານມານີ້ແຫຼະວ່າ ດຽວນີ້ການຂັບລົດຂັບລາງຢູ່ບ້ານເຮົານີ້ ມັນບໍ່ຄ່ອຍເປັນລະບົບລະບຽບນະເຈົ້າ. ມັນຊິເປັນສັງຄົມເຫັນແກ່ຕົວໄປລະເນາະ. ອັນນີ້ເວົ້າຄວາມຈິງ ບໍ່ໄດ້ເວົ້າໃຫ້ອັນນັ້ນໃດ ແມ່ນໃຜຮູ້ແລ້ວເພິ່ນກໍຮັກ. ເຮົາກໍບໍ່ໄດ້ເວົ້າວ່າເບິດທຸກຄົນເນາະ ເວົ້າວ່າສັງຄົມ ສ່ວນມັນເລີ່ມເປັນແລ້ວວ່າເປັນສັງຄົມທີ່ຂ້ອນຂ້າງຢາກເຫັນແກ່ຕົວຫຼາຍຂຶ້ນມາ. ນັບວັນມັນຈຶ່ງເປັນແບບນັ້ນ ເນື່ອງຈາກວ່າມັນກໍຫຼາຍປັດໄຈຫັ້ນນະເຈົ້າ. ຢູ່ບ້ານເຮົາມັນກໍບໍ່ໄດ້ແມ່ນວ່າມີແຕ່ຄົນລາວມາຢູ່ ຄົນຕ່າງປະເທດຍັງມາຢູ່ກໍບໍ່ອຶດເນາະ. ແຕ່ວ່າຄົນຕ່າງປະເທດ ໂດຍສະເພາະແມ່ນມາຈາກປະເທດທີ່ເພິ່ນພັດທະນາແລ້ວນີ້ ສ່ວນໃຫຍ່ກໍເພິ່ນບໍ່ເປັນດອກເນາະ ຂັບລົດເພິ່ນໃຫ້ເປັນລະບົບລະບຽບແຫຼະ. ມີແຕ່ບ້ານເຮົານີ້ແຫຼະ ບາງຄົນດອກເນາະ ເຮົາກໍບໍ່ໄດ້ເວົ້າເບິດທຸກຄົນນີ້ນະເນາະ. ອັນນີ້ກໍຝາກໆໄວ້ ເຫັນເກີດອຸບັດຕິເຫດຄາຫູຄາຕາຫຼາຍເທື່ອແລ້ວເຈົ້າທ່ານຜູ້ຊົມ. ອັນຫວ່າງທິດກ່ອນເນາະ ທິດວັນທີ 10 ປາຍ ພະຈິກນີ້ແຫຼະ ວັນທີ 18 19 ພະຈິກ ໃນຊ່ວງກ່ອນເປີດງານມະຫະກຳກິລາແຫ່ງຊາດນີ້ ແອດມິນອອກໄປເບິ່ງການແຂ່ງຂັນນີ້ ໂອ້ຍ ລົດຕຳກັນ ຢຽບກັນ ອັນນີ້ຂໍອະນຸຍາດເວົ້າຊະເນາະ ເສຍຊີວິດຄາທີ່ ພາບຂາວປົກໄວ້ຢູ່ ແລ້ວກະແອດມິນນະຖ່າຍຄລິບຢູ່ໜ້າທາງສະໜາມກິລາ ລົດຈັກລົ້ມໃສ່ຕໍ່ໜ້າຕໍ່ຕາ ໂອ້ຍ ເຫັນເນາະ. ບັດໃນມື້ດຽວກັນອີກ ຕອນຄ່ຳຄືນ ຕອນແອດມິນກັບ ເຫັນລົດເຂົ້າກອງ ລົດອັນນ່າ 10 ລໍ້ອີກ ໂອ້ ເຫັນ ບໍ່ເຂົ້າໃຈວ່າເປັນຫຍັງຕ້ອງໄປເຫັນເລື່ອງແບບນີ້ ເຮົາບໍ່ຢາກເຫັນ. ນີ້ແຫຼະ ແບບວ່າເຮົາກະລະມັດລະວັງກັນຕື່ມຫັ້ນນະເນາະເຈົ້າ. ອັນນີ້ກະເວົ້າບໍ່ແມ່ນເພື່ອເຮົາເອງເດ້ນີ້ ເກີດແລ້ວມັນບໍ່ແມ່ນເກີດແຕ່ສະເພາະເຮົາເອງ ກະໄປເດືອດຮ້ອນຜູ້ອື່ນນຳອີກຫັ້ນນະ. ສະນັ້ນກະຕ້ອງເວົ້າເລື່ອງການຂັບລົດຂັບລາງນີ້ນະ ຕ້ອງໃຫ້ກຽດເຊິ່ງກັນແລະກັນເນາະ. ບ້ານເຮົາມັນເປັນຈັ່ງຊີ້ອີກນະ ເວົ້ານີ້ຊິຜິດບໍ່ເນາະ? ກ່ຽວກັບເລື່ອງອັນນ່າ ກິນເຫຼົ້າກິນເບຍນະ ແລ້ວຂັບລົດນີ້ນະ ມັນເປັນອັນຕະລາຍນະເຈົ້າເນາະ. ກິນໄດ້ຢູ່ ແຕ່ວ່າຕ້ອງມີຄວາມຮັບຜິດຊອບເນາະ. ສ່ວນໃຫຍ່ນີ້ແມ່ນມັນກິນແລ້ວມັນບໍ່ມີຄວາມຮັບຜິດຊອບນະ ກິນຫັ້ນນະ ເມົາເທົ່າໃດກໍແຮງ ກິນປະເພນີບ້ານເຮົາກໍເມົາຫຼາຍໂພດຫັ້ນນະເຈົ້າເນາະ. ກ່ຽວກັບເລື່ອງໂຄສະນານີ້ນະ ກ່ຽວກັບການປູກຈິດສຳນຶກກັນນີ້ ເຮົາກໍເຫັນວ່າບ້ານເຮົານີ້ໂຄສະນາຢາກຫຼາຍເນາະເຈົ້າທ່ານຜູ້ຊົມ ທຸກບ່ອນທຸກຊ່ອງທາງ ມັນກໍເປັນການປູກຝັງປູກຈິດຄວາມຄິດເດ້. ເດັກນ້ອຍກໍເຫັນໄປນຳແຕ່ລະມື້ເນາະ ລູກຫຼານເຮົາເຂົາກໍຍັງທ້ວງໄດ້ວ່າ ບຸນເບຍບໍ ເຂົາເວົ້າຈັ່ງຊີ້ເດ້. ອັນນີ້ນີ້ນະເນາະ ຜູ້ຫຼັກຜູ້ໃຫຍ່ເພິ່ນກໍ ບ້ານອື່ນນີ້ນະເນາະ ແບບວ່າປະເທດອື່ນນີ້ເຂົາຈະບໍ່ໄດ້ໂຄສະນາພິລຶກພິໂລອະໄລເຈົ້າທ່ານຜູ້ຊົມ. ອັນນີ້ກໍເວົ້າຄວາມຈິງຊະເນາະ ບ້ານເຮົານີ້ ໂອ້ ໂຄສະນາຫຼາຍ. ດຽວອັນນ່າ ແອດມິນມາທາງນີ້ກໍຊິໃຫ້ທ່ານຜູ້ຊົມໄດ້ເບິ່ງບ່ອນໃດທີ່ວ່າຢູ່ວົງວຽນເນາະ ທີ່ວ່າບໍ່ເຄີຍໄດ້ງາມ ດຽວນີ້ກໍເລີ່ມງາມ ເພາະວ່າເພິ່ນປູກໃສ່ອັນນ່າ ຄືເວົ້າຫັ້ນນະ ກຽມໃສ່ສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ກໍເຫັນວ່າຫຼາຍບ່ອນນີ້ເພິ່ນກໍໄດ້ອັນນັ້ນເດ້ ປະດັບປະດາ ຕົບແຕ່ງໃຫ້ມັນງາມນີ້ ກໍດີຫັ້ນແຫຼະເນາະ ເພິ່ນເຮັດ. ແຕ່ວ່າກໍຫຼັງຈາກທີ່ວ່າໝົດວັນຊາດແລ້ວນີ້ ກໍຫວັງວ່າຕົ້ນໄມ້ໃບຫຍ້ານີ້ມັນຊິບໍ່ຫ່ຽວແຫ້ງຕາຍເນາະ. ເພາະເຮົາມາເຫັນຫຼາຍເທື່ອເດ້ ເຮົາເວົ້ານະ ເຮົາເສຍດາຍວ່າຫຍັງ ເສຍດາຍງົບປະມານຫຍັງຫັ້ນນະ ເຮັດ ແລ້ວກໍຢາກໃຫ້ມັນງາມຕະຫຼອດເນາະ ສົມວ່າເຮົາໄດ້ຈ່າຍເງິນຫຍັງໄປ ມັນກໍເວົ້າເລື່ອງງົບຫັ້ນແຫຼະເນາະ. ມັນເວົ້າເລື່ອງງົບປະມານ ສົມມຸດວ່າໃຜຊິໄປຫົດ ມັນກໍຕ້ອງໄດ້ຈ້າງຄົນເນາະ. ອັນນີ້ກໍບໍ່ຊ່າງຊິວ່າດອກ ອັນນີ້ກໍເຮົາກໍເວົ້າຕາມນຳເຮົາຊື່ໆ ເຮົາກໍຢາກໃຫ້ມັນເປັນແບບນັ້ນແທ້ ເພາະວ່າກໍຢາກໃຫ້ບ້ານເມືອງເຮົາງາມວ່າຊັ້ນຊະ. ເວົ້ານີ້ກໍເວົ້າເພື່ອຢາກໃຫ້ເຫັນບ້ານເມືອງເຮົາເປັນລະບົບລະບຽບງາມເນາະ ສົມກັບຈ່າຍເງິນຈ່າຍຄຳວ່າຊັ້ນຊະເນາະ. ກໍຊິປະມານນີ້ ບໍ່ໄດ້ໄປປັກໄປປ້ຳອີ່ຫຍັງຜູ້ໃດຫັ້ນນະ ເຮົາກໍເວົ້າຕາມຄວາມເໝາະສົມຫັ້ນແຫຼະ ວ່າຄັນມັນເປັນແບບນັ້ນໄດ້ຄືຊິດີ. ແບບນີ້ນະ ເຂດນີ້ໜອງງຽງເດີເຈົ້າ ມາທາງໜອງງຽງ ນີ້ແມ່ນຂົວໜອງນຽງ ຂົວໜອງນຽງ ນີ້ແຫຼະຈຸດທີ່ເພິ່ນຈະເຮັດເສັ້ນທາງດ່ວນມາ ສຸດທ້າຍກໍບໍ່ໄດ້ມີອີ່ຫຍັງທັງນັ້ນເນາະ ນີ້ ບໍ່ໄດ້ເກີດໄດ້ຫຍັງຂຶ້ນມາ. ບັດນີ້ກໍນີ້ຕັດຜ່ານເຂົ້າໄປຈັ່ງຊີ້ ບໍ່ໄດ້ເປັນອີ່ຫຍັງເນາະ ບໍ່ໄດ້ເກີດໂຄງການນີ້ ຫຼາຍໂຄງການນະບໍ່ໄດ້ເກີດ ມີແຕ່ສຳປະທານໄປແລ້ວກໍແລ້ວໄປ ນີ້ເນາະ. ນີ້ກໍຄວນຢູ່ຈຸດວົງວຽນໜອງນຽງ ກໍເຫັນວ່າເພິ່ນມາປູກດອກໄມ້ໃສ່ໃຈກາງ ນີ້ກໍງາມຂຶ້ນແລ້ວເດ້ນີ້ ງາມເດ້. ເບິ່ງເດ້ ຈົບກໍງາມຂຶ້ນ ແມ່ນແທ້ນີ້ເນາະ. ຄັນເພິ່ນເຮັດເປັນຮູບແບບສັນຍະລັກ ຄືຊິດີເນາະ ເຊັ່ນວ່າເມືອງໄຊເສດຖານີ້ມີຫຍັງແດ່ເປັນສັນຍະລັກເນາະ ຮູບທາດຫຼວງບໍ່ ຫຼືວ່າແມ່ນຫຍັງທີ່ເປັນເອກະລັກຫັ້ນນະ ກໍເອົາເຮັດເປັນແບບຮູບຈຳລອງໃສ່ກໍແຮ່ງຊິງາມ. ອັນນີ້ຕ້ອງຊົມເຊີຍທາງແຂວງຈຳປາສັກເດີ ແລ້ວກໍສະຫວັນນະເຂດນີ້ ເຂດນັ້ນເພິ່ນເຮັດໄດ້ງາມອີ່ຫຼີເດີເຈົ້າ. ເພາະວ່າຫຍັງ ເບິ່ງແນ່ ທາງຊິເຂົ້າຂົວບໍ ແອດມິນກໍບໍ່ໄດ້ໄປ ບໍ່ແມ່ນ 7-8 ປີ 10 ປີແລ້ວຕິບໍ່ໄດ້ໄປນີ້. ເພິ່ນກໍເຮັດເປັນຮູບວັດພູໃສ່ເນາະ ວົງວຽນ ຄັນບ່ອນໜຶ່ງກໍເປັນຮູບຕິບເຂົ້າ ເປັນຮູບແຄນອີ່ຫຍັງຊີ້ນະ ສະຫວັນສາລະວັນ ເພິ່ນເຮັດກໍງາມນະ ເປັນເອກະລັກແບບນັ້ນຫັ້ນນະເຈົ້າທ່ານຜູ້ຊົມ. ເອົ້າ ອັນນີ້ແຫຼະທີ່ເຮົາເວົ້າວ່າກໍມັນເປັນແບບວ່າເປັນການສົ່ງເສີມທ່ອງທ່ຽວໄປນຳອີກເດ້ ການທີ່ເຮັດແບບນັ້ນຫັ້ນນະ. ແລ້ວກໍປ້າຍບອກຕ່າງໆນີ້ນະເຈົ້າທ່ານຜູ້ຊົມ ຖືວ່າ ໂອ້ ສຸດຍອດເນາະ ຢູ່ທີ່ແຂວງດັ່ງກ່າວຫັ້ນນະ ເຫັນຊັດເຈນດີ ແບບນັ້ນມັນຈັ່ງບໍ່ແບບວ່າບໍ່ຫຼົງບໍ່ລືມບໍ່ງົງວ່າຊັ້ນຊະເນາະ. ເອົາໃສ່ເບິ່ງບ່ອນຈຸດທີ່ ເດ້ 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 ອັນຕະລາຍນະ ຂັບລົດ ເປັນຫຍັງເປັນຈັ່ງຊັ້ນເນາະ. ວົງວຽນບ່ອນໜຶ່ງອີກເນາະ ເພິ່ນ ແຕ່ກີ້ນີ້ແມ່ນບາງເທື່ອຫຍ້າຂຶ້ນເອງຫັ້ນນະ ຫຍ້າມັນຂຶ້ນເອງ ແລ້ວກໍຕາຍເອງ ເພາະວ່າມັນບໍ່ໄດ້ຖືກນ້ຳເນາະ. ມີຈຸດໜຶ່ງທີ່ເຫັນເພິ່ນເຮັດມານີ້ກໍຖືວ່າງາມ. ບ່ອນນີ້ເຮົາບໍ່ຄ່ອຍໄດ້ຖ່າຍທຳໃຫ້ທ່ານຜູ້ຊົມເບິ່ງເນາະ ຕ້ອງຂໍອະໄພເດີເຈົ້າ. ມາເທື່ອນີ້ຢາກໃຫ້ທ່ານຜູ້ຊົມໄດ້ເຫັນໄປນຳ ຈຸດຂອບເຂດໜອງງ່ຽງ. ເສັ້ນທາງນີ້ເປັນເສັ້ນທາງເຂົ້າມາຫາວັງຊາຍເດີ ຊິໄປດົງຈອງກໍໄດ້ນີ້ນະເນາະ ມາທາງດົງຈອງນີ້ແຫຼະ. ບາງກີ້ມັນກໍໄປໄດ້ຫຼາຍເສັ້ນທາງ ຄັນອອກເບື້ອງບ່ອນວົງວຽນ ສັດອອກໄປພຸ້ນກໍອອກໄປທາງອາມອນ ເຮົາກໍສາມາດໄປຖະໜົນ 450 ປີໄດ້ເຊັ່ນດຽວກັນ. ແລະ ແອດມິນຈະໃຫ້ທ່ານຜູ້ຊົມໄດ້ເບິ່ງວົງວຽນຢູ່ນີ້ໜ້ອຍໜຶ່ງ ບ່ອນວົງວຽນຢູ່ເຂດວັງຊາຍໄປຫາດົງຈອງ. ກໍບໍ່ໄດ້ມີຫຍັງຫຼາຍດອກເຈົ້າທ່ານຜູ້ຊົມ ກໍແຄ່ແບບວ່າການປ່ຽນແປງທີ່ວ່າສິ່ງທີ່ເຮົາຢາກເຫັນມັນດີຂຶ້ນກວ່າເກົ່າຫັ້ນນະເຈົ້າເນາະ. ນີ້ກໍຄືຈັ່ງຊີ້ ເພິ່ນກໍມາແຕ້ມເສັ້ນໃສ່ ແຕ້ມອັນຂີດບ່ອນວົງວຽນນີ້ນະ ໃຫ້ເຮົາເຫັນເນາະ ວ່າ ນີ້ ຈະເຫັນຊັດເຈນ ກໍປູກດອກໄມ້ໃສ່ ກໍງາມຂຶ້ນເນາະ. ນີ້ ມີຄົນຈັ່ງໄຫ້ ໄຟໄໝ້ເອົາອັນນັ້ນໄປຖິ້ມໃສ່ອີກນະ. ເບິ່ງແມ່ ເພິ່ນເຮັດໃຫ້ຈົບໃຫ້ງາມແລ້ວກໍຍັງ ເຮັດໃຫ້ຈົບໃຫ້ງາມແລ້ວກໍໄປຖິ້ມໃສ່ເນາະ. ໂອ້ຍ ອັນນີ້ແຫຼະນິໄສເນາະ. ໂອເຄ ທ່ານຜູ້ຊົມ ຂອບໃຈທີ່ຕິດຕາມຮັບຊົມເດີ. ແອດມິນຈະເຂົ້າຕະຫຼາດເນາະ ອັນນີ້ຕະຫຼາດນີ້ກ່ອນ ຕະຫຼາດດົງຈອງໜ້ອຍໜຶ່ງ. ຂອບໃຈຫຼາຍທີ່ຕິດຕາມຮັບຊົມ. ສະບາຍດີເຈົ້າ.